ຊິມາຣີວິວນ້ຳຢາໂຕນີ້ເນາະ. ເຫັນເຂົາເຈົ້າໂຄສະນາຢູ່ເຟສບຸກ ຈະເປັນນ້ຳຢາທຳຄວາມສະອາດເຄື່ອງລົດ ລົດຍົນ. ມັນຈະມີພາຍນອກກັບພາຍໃນ, ອັນນີ້ໜ້າຈະເປັນພາຍນອກ. ເຫັນໂຄສະນາວ່ານຳເຂົ້າມາຈາກຍີ່ປຸ່ນ ຫຼື ເຢຍລະມັນ ປະມານນີ້ແຫຼະ. ແຕ່ກະຮູ້ໆກັນຢູ່ເນາະວ່າສິນຄ້າທົ່ວໄປແມ່ນເອົາມາແຕ່ໃສ. ໂຕນີ້ມັນ ຂ້ອຍລອງສີດເບິ່ງ ມັນກະຄ່ອນຂ້າງແຮງຢູ່. ສີດໃສ່ພວກເປັນ ໝ້ຽງໄວ້ຊິ ຫຼືເປັນຄາບນ້ຳມັນທີ່ເກາະຢູ່ຕາມລົດ. ອັນນີ້ກະລອງສີດໄປເບິ່ງລະ ແຕ່ຂໍ້ເສຍຂອງມັນຄືມັນກັດສີ. ຂ້ອຍລອງສີດໃສ່ບ່ອນປາຍລົດຈັກຫັ້ນ ມັນຈະກັດອັນນ່າ ເວລາສີດໃສ່ແລ້ວມັນຈະກັດສີອັນທີ່ເຄືອບໃສ່ອອກ. ດຽວຊິໃຫ້ເບິ່ງໂຕຂ້ອຍສີດຕອນໄດ້ມາທຳອິດ. ແຕ່ກ່ອນບ່ອນປາຍລົດຂ້ອຍໂຕນີ້ ມັນມີອັນນ່າ ຂີ້ຝຸ່ນຕິດຢູ່ທາງໃນ ແລ້ວກໍມີຄາບເປັນແບບນ້ຳມັນແຫຼະ ເຊັດລ້າງບໍ່ອອກ. ຂ້ອຍສີດໃສ່ໄປ ແລ້ວກໍເອົາແພ ເອົາທິຊູເຊັດ ສີທີ່ເຄືອບຕິດຢູ່ກັບຕົວເລກນີ້ ມັນຈະຫາຍອອກ. ໂຕນີ້ຫັ້ນ ຄັນໃຜຊິຊື້ໄປໃຊ້ ເຫັນໂຄສະນາ ບໍ່ຕ້ອງເອົາໄປສີດໃສ່ເປັນພວກເປັນອອກເປັນສີ ຄືໂຊກອັບແບບຊີ້ກໍຄືກັນ. ໂຊກອັບແບບຊີ້ ເປັນສີອັນນ່າ ທີ່ຕິດຢູ່ໂຕນີ້ນີ້ ມັນຈະຫຼຸດອອກ ຄັນເຮົາໄປເຊັດ. ຄັນສີດໃສ່ແຕ່ພວກອັນ ມັນມີອັນນ່າ ຂີ້ຝຸ່ນ ຫຼືມີເປັນຄາບນ້ຳມັນຕິດແບບຊີ້ນີ້ ອັນນີ້ແທ້ຍອມຮັບວ່າມັນອອກຢູ່ເນາະ. ແຕ່ວ່າຄັນໄປຖືກບ່ອນເປັນສີແບບຊີ້ນີ້ ເອົາມືໄປແຕະເບິ່ງ ມັນຈະເປັນສີເຫຼືອງຍ້ອຍອອກມານຳ. ອັນນີ້ສີເຫຼືອງເນາະ ສີເຫຼືອງມັນຈະຍ້ອຍ ນ້ຳສີມັນຈະຍ້ອຍອອກມານຳ. ຂໍ້ເສຍຂອງມັນຄືບໍ່ເປັນຕາສີດໃສ່ພວກເປັນສີ. ຖ້າເປັນຄາບນ້ຳມັນ ຫຼືເປັນອັນເກາະແບບຊີ້ແທ້ ມັນອອກຢູ່. ແຕ່ອັນນີ້ຂ້ອຍຍັງບໍ່ທັນໄດ້ລອງເຊັດເທື່ອເນາະ ຂ້ອຍມີແຕ່ລອງຄ່ອຍໆສີດໃສ່ເບິ່ງວ່າ ເປັນແບບຊີ້ ເປັນຄາບນ້ຳມັນ ຄາບນ້ຳມັນແບບຊີ້ນີ້ອອກຄັກ ແບບຊີ້ນ້ຳມັນ. ພໍແຕ່ສີດໃສ່ກະຮູ້ສຶກວ່ານ້ຳມັນມັນຈະຖືກກັດອອກໄປລະ. ແຕ່ຂ້ອຍບໍ່ກ້າສີດແຮງ ເພາະວ່າຢ້ານສີຢູ່ນີ້ມັນຊິຫຼຸຍອອກ. ຄັນໃຜຊິຊື້ໄປໃຊ້ລຸ້ນນີ້ກະລະວັງ ບໍ່ຕ້ອງໄປສີດໃສ່ພວກເປັນເສື້ອລົດ ເປັນຝາລົດແບບຊີ້ ບໍ່ຕ້ອງໄປສີດນະ. ອັນນີ້ຂ້ອຍກໍຊື້ມາລອງເບິ່ງສອງອັນ ເຫັນລາຄາມັນຖືກໆ ປະມານ 60 ປາຍບໍ ຂ້ອຍກໍລອງຊື້ມາໃສ່ເບິ່ງ. ແຕ່ມັນຄິດວ່າຊິບໍ່ເອົາລະໂຕນີ້ ຊິເອົາເປັນໂຕເຂົາເຈົ້າໂຄສະນາ ມັນເປັນສີແດງຫັ້ນນະ ໜ້າຈະໄດ້ເລື່ອງກວ່າ ມັນໜ້າຈະບໍ່ກັດພວກສີອັນນີ້. ແຕ່ກໍບໍ່ຮູ້ກັນເນາະ ເຫັນເຂົາເຈົ້າໂຄສະນາ ເລີຍຊິເອົາມາລອງເບິ່ງ. ມື້ນີ້ຊື້ ອັນນີ້ຊື້ມາໄວ້ດົນລະ ມື້ນີ້ມີໂອກາດກໍເລີຍຊິເອົາມາສີດລ້າງລົດເບິ່ງ ເພາະວ່າແຕ່ກ່ອນບໍ່ມີນ້ຳລ້າງລົດ ມື້ນີ້ມີນ້ຳລ້າງລົດລະ. ສັງເກດເບິ່ງເປັນຄາບນ້ຳມັນພວກນີ້ ມັນຈະໄຫຼໆອອກ ແຕ່ບໍ່ຮູ້ວ່າມັນຊິອອກດີຫຼືບໍ່ ດຽວຊິເອົານ້ຳມາຖອກໃສ່ເບິ່ງ. ສີດປະມານນີ້ ບໍ່ກ້າສີດໃສ່ຫຼາຍ ດຽວມັນຊິກັດສີລົດອອກໝົດ. ຄືເປັນຄາບນ້ຳມັນໄວ້ສີນີ້ອອກ ມັນກັດໄຫຼອອກຢູ່ເດ້. ບໍ່ທັນໄດ້ເຊັດ ບໍ່ທັນໄດ້ຫຍັງເດ້ ມີແຕ່ສີດໃສ່ມັນກະກັດອອກໄປລະ. ອັນນີ້ຂ້ອຍເອົານ້ຳລ້າງໄປຊຸດໜຶ່ງແລ້ວເນາະ ລົດພວກນີ້ ມີແຕ່ເອົານ້ຳສີດໃສ່ຊື່ໆ. ປະໄວ້ດົນເຕີບ ແລ້ວຂ້ອຍກໍເລີຍເອົາໂຕນ້ຳຢາອັນນີ້ມາລອງສີດລອງເບິ່ງ. ດຽວຊິເອົານ້ຳລ້າງ ລອງລ້າງໃສ່ເບິ່ງເລີຍເນາະ. ສັງເກດເບິ່ງເປັນສີເຫຼືອງໆ ວ່າສີທີ່ມັນໄຫຼອອກມາເປັນສີທີ່ມັນກັດຈາກສີໂຊກອັບລົດ. ຖ້າເອົາແພເຊັດນີ້ລຸຍອອກໝົດເລີຍນີ້. ດຽວຊິລອງເອົາແພຖູໆເບິ່ງກ່ອນເນາະ ດຽວຊິມາຖ່າຍໃຫ້ເບິ່ງ. ເບິ່ງຜົນສະຫຼຸບເນາະ ມັນສີດອອກແຕ່ ໄດ້ແຕ່ພວກອັນນ່າ ເປັນນ້ຳມັນລິ້ນ ນ້ຳມັນເຄື່ອງທີ່ຕິດ ແຕ່ເປັນຮອຍດ່າງພວກນີ້ນີ້ໃຊ້ງານບໍ່ໄດ້. ເຫັນບໍ່ ຮອຍດ່າງຕາມແຖວນີ້ ສີດບໍ່ອອກເລີຍ ຂະໜາດຖູໆກໍຍັງບໍ່ອອກ. ແລ້ວກໍຕາມບ່ອນຄາຢຽບອັນນີ້ນີ້ກໍບໍ່ອອກ ໃຊ້ບໍ່ໄດ້ຜົນ. ມີແຕ່ຂ້ອຍຊິປ່ຽນຊື້ໂຕເປັນກາສີແດງບໍ ນ້ຳຢາສີແດງ ເຫັນເຂົາເຈົ້າໂຄສະນາອີກແບບ ດຽວຊິເອົາແບບນັ້ນມາລອງເບິ່ງ. ອັນນີ້ກໍເປັນຮອຍດ່າງຕາມຄາຢຽບພວກນີ້ ດ່າງຄາບຕິດແບບຊີ້ນີ້ ບໍ່ອອກ. ມັນກັດສີອັນນ່າ ພວກນີ້ກັດອອກດີຂະໜາດ ແຕ່ເປັນພວກຮອຍດ່າງແບບຊີ້ໃຊ້ງານບໍ່ໄດ້. ສະຫຼຸບກໍຄືໃຊ້ບໍ່ດີ. ຄັນໃຜຊິຊື້ກໍບໍ່ຕ້ອງເອົາກໍໄດ້ ຈະເອົາແບບເຫັນພວກເຂົາເຈົ້າໂຄສະນາເປັນນ້ຳຢາສີແດງຫັ້ນ ອັນນັ້ນຈະໜ້າຈະດີກວ່າ. ແຕ່ຂ້ອຍກໍຍັງບໍ່ເຄີຍລອງ ດຽວຊິສັ່ງມາລອງເບິ່ງ. ສະຫຼຸບແລ້ວມັນໃຊ້ງານບໍ່ໄດ້. ວ່າຊິເອົາມາລ້າງລົດ ມາຂັດອັນນີ້ໃຫ້ມັນເງົາໆ ຜົນສຸດທ້າຍກໍບໍ່ພໍເທົ່າໃດຊ້ຳ. ກໍມີແຕ່ປະມານນີ້ເນາະ. ກໍຂ້ອງໃຈມາດົນ ກໍເລີຍຊື້ມາລອງເບິ່ງ. ມື້ນີ້ໄດ້ລອງລະ ມັນໃຊ້ບໍ່ໄດ້.